ດັງຕ້ອນຮັບ 40 ນ້ອງເລີຍ. F1 ຈາກແຂວງອຸດົມໄຊ ນາງ ຕິນາ ມະນີວົງ ສ່ວນສູງ 165 ຊັງຕີແມັດ ອາຍຸ 18 ປີ ສັດສ່ວນ 32 25 33 ຊຶ່ງວ່າປັດຈຸບັນນ້ອງຮຽນຢູ່ມັດທະຍົມຕອນປາຍຊັ້ນ ມ.7 ມັດທະຍົມສົມບູນເມືອງໄຊ ແຂວງອຸດົມໄຊ. ໝາຍເລກ F2 ຈາກແຂວງຊຽງຂວາງ ນາງ ດາລຸນີ ແສງສະຫວ່າງ ສິລິນຊື່ຟ້າ ລວງສູງ 165 ຊັງຕີແມັດ ອາຍຸ 18 ປີ ສັດສ່ວນ 32 24 35 ແລະ ປັດຈຸບັນເປັນນັກສຶກສາຢູ່ສະຖາບັນການທະນາຄານປີ 1. ແລະ ຕໍ່ມາກໍຄື FL3 ຈາກແຂວງໄຊສົມບູນ ຊຶ່ງນ້ອງມີຊື່ວ່າ ແສງທອງ ສີປະເສີດ ສ່ວນສູງເນາະ 165 ຊັງຕີແມັດ ອາຍຸ 18 ປີ ສັດສ່ວນ 32 25 34 ເປັນນັກຮຽນມັດທະຍົມຕອນປາຍຊັ້ນ ມ.7 ມັດທະຍົມສົມບູນໂພນສະຫວັນ ແຂວງໄຊສົມບູນ. ໝາຍເລກ FL4 ຈາກນະຄອນຫຼວງວຽງຈັນ ນາງ ພຸດສະດາ ສຸລິລັກ ຊື່ຫຼິ້ນຊື່ໂມເມ ແລະ ກໍສັດສ່ວນສູງ 165 ຊັງຕີແມັດ ອາຍຸ 19 ປີ ແລະ ມີສັດສ່ວນ 32 24 34 ເປັນນັກສຶກສາຢູ່ທີ່ມະຫາວິທະຍາໄລແຫ່ງຊາດ ຄະນະນິຕິສາດ ແລະ ລັດຖະສາດ ປີທີ 2. ຕໍ່ໄປກໍຄືໝາຍເລກ FL5 ຕົວແທນຈາກແຂວງໄຊຍະບູລີ ຊື່ວ່ານ້ອງ ພັດສະລາ ວົງປະເສີດ ຫຼືວ່ານ້ອງເບລລ່າເນາະ ສ່ວນສູງ 165 ຊັງຕີແມັດ ອາຍຸ 18 ປີ ສັດສ່ວນ 32 24 35 ເປັນນັກສຶກສາເນາະ ທາງດ້ານໂຮງຮຽນສະຕັດຄອມພິວເຕີ ສາຂາຄອມພິວເຕີປີທີ 1. ໝາຍເລກ FL6 ຈາກແຂວງຊຽງຂວາງ ນາງ ແສງມະນີ ຫຼ້າບຸດດີ ຊື່ຫຼິ້ນຊື່ແສງ ລວງສູງ 165 ຊັງຕີແມັດ ອາຍຸ 20 ປີ ສັດສ່ວນ 32 26 34 ປັດຈຸບັນເປັນນັກສຶກສາຢູ່ທີ່ມະຫາວິທະຍາໄລແຫ່ງຊາດ ຄະນະອັກສອນສາດ ສາຂາພາສາອັງກິດ ປີທີ 3. ແລະ ຕໍ່ມາກໍຄືໝາຍເລກ ML7 ຈາກແຂວງວຽງຈັນ ຊື່ນ້ອງ ໄຂ່ມຸກ ເດດຊົມພູ ສ່ວນສູງ 167 ຊັງຕີແມັດ ອາຍຸ 18 ປີ ສັດສ່ວນ 32 25 35 ເປັນນັກສຶກສາມະຫາວິທະຍາໄລແຫ່ງຊາດ ຄະນະເສດຖະສາດ ແລະ ບໍລິຫານທຸລະກິດ ສາຂາການພັດທະນາ ແລະ ວາງແຜນ ປີທີ 1. ໝາຍເລກ FL8 ຈາກແຂວງຄຳມ່ວນ ນາງ ເພັດທິດາ ວົງພິບຸດ ຊື່ຫຼິ້ນຊື່ນາງນ້ອຍ ລວງສູງ 165 ຊັງຕີແມັດ ອາຍຸ 19 ປີ ແລະ ສັດສ່ວນ 31 24 35 ປັດຈຸບັນນັກສຶກສາຂອງມະຫາວິທະຍາໄລ ຫຼືວ່າວິທະຍາໄລຄຳສະຫວາດເນາະ ແຂວງຄຳມ່ວນ ສາຂາບໍລິຫານທຸລະກິດ ປີ 2. ແລະ ໝາຍເລກຕໍ່ໄປ FL9 ຕົວແທນຈາກແຂວງເຊກອງ ຊື່ນ້ອງ ທິບພະຈັນ ສົມບູນທິບ ສ່ວນສູງ 170 ຊັງຕີແມັດ ອາຍຸ 20 ປີ ສັດສ່ວນ 33 26 36 ນັກສຶກສາມະຫາວິທະຍາໄລວິທະຍາສາດສຸຂະພາບນະຄອນຫຼວງ ຄະນະທັນຕະແພດສາດ ປີທີ 2. ໝາຍເລກ FL10 ຈາກແຂວງໄຊຍະບູລີ ລັດຊະສຸດາ ແສນລາດ ສ່ວນສູງ 165 ຊັງຕີແມັດ ອາຍຸ 25 ປີ ສັດສ່ວນ 32 25 36 ຈົບຈາກສະຖາບັນການທະນາຄານ ສາຂາການເງິນການບັນຊີ ນະຄອນຫຼວງວຽງຈັນ ແລະ ປະກອບອາຊີບສ່ວນຕົວນັ້ນເອງ. ໝາຍເລກຕໍ່ມາ FL11 ຕົວແທນຈາກແຂວງຫົວພັນ ຊື່ນ້ອງ ອານິດາ ເພັງພະຈັນ ສ່ວນສູງ 168 ຊັງຕີແມັດ ອາຍຸ 18 ປີ ສັດສ່ວນ 32 25 34 ນັກຮຽນມັດທະຍົມຕອນປາຍ ປີທີ 6 ໂຮງຮຽນມັດທະຍົມສົມບູນພັນຊຳ ແຂວງຫົວພັນ. ໝາຍເລກ FL12 ຈາກແຂວງບໍ່ ແກ້ວ, ນາງກິ່ງ ຈັນທະນາ, ສ່ວນສູງ 165 ຊັງຕີແມັດ, ອາຍຸ 21 ປີ, ສັດສ່ວນ 31 25 34, ນັກສຶກສາວິທະຍາໄລທ້ອງສະບາ ແຂວງບໍ່ແກ້ວ, ສາຂາການເງິນການທະນາຄານ ປີ 2. ຕໍ່ມາໝາຍເລກ ML13 ຈາກແຂວງອຸດົມໄຊ, ສ່ວນສູງ 165 ຊັງຕີແມັດ, ອາຍຸ 18 ປີ, ສັດສ່ວນ 32 25 35, ນັກຮຽນມັດທະຍົມຕອນປາຍປີທີ 6 ມັດທະຍົມສົມບູນໂຮມໄຊ ແຂວງອຸດົມໄຊ. ໝາຍເລກ ML14 ຈາກແຂວງຫຼວງພະບາງ, ກິ່ງຄຳ ນິດສະຫວັນ, ສ່ວນສູງ 166 ຊັງຕີແມັດ, ອາຍຸ 20 ປີ, ສັດສ່ວນ 32 23 34, ເປັນນັກສຶກສາມະຫາວິທະຍາໄລສຸພານຸວົງ ແຂວງຫຼວງພະບາງ, ສາຂາການເງິນການທະນາຄານ ປີ 3. ໝາຍເລກຕໍ່ມາ ML15 ຕົວແທນຈາກນະຄອນຫຼວງວຽງຈັນ, ນິນິດາ ວໍລະລາດ, ສ່ວນສູງ 165 ຊັງຕີແມັດ, ອາຍຸ 20 ປີ, ສັດສ່ວນ 31 24 36, ຊຶ່ງວ່າເປັນນັກສຶກສາສາຂາ Business Management ເນາະ ປີທີ 2. ໝາຍເລກ ML16 ຈາກນະຄອນຫຼວງວຽງຈັນ, ລັດດາພອນ ພົມສຸວັນ, ສ່ວນສູງ 165 ຊັງຕີແມັດ, ອາຍຸ 20 ປີ, ສັດສ່ວນ 32 25 35, ນັກສຶກສາສະຖາບັນການທະນາຄານ ສາຂາການເງິນການບັນຊີ ປີ 4. ໝາຍເລກຕໍ່ມາ ML17 ຕົວແທນຈາກແຂວງຫຼວງນ້ຳທາ, ຊື່ນ້ອງວັນນາລີ ວົງສຳພັນ, ສ່ວນສູງ 168 ຊັງຕີແມັດ, ອາຍຸ 20 ປີ, ສັດສ່ວນ 33 26 35, ເປັນນັກສຶກສາຈາກວິທະຍາໄລແກ້ວໂພໄຊ ແຂວງຫຼວງນ້ຳທາ ສາຂາບໍລິຫານທຸລະກິດ ປີທີ 3. ແລະ ໝາຍເລກ ML18 ຕົວແທນຈາກແຂວງໄຊຍະບູລີ, ເກດຕອນ ສີບຸບຜາ, ສ່ວນສູງ 170 ຊັງຕີແມັດ, ອາຍຸ 24 ປີ, ສັດສ່ວນ 32 26 37, ເປັນພະນັກງານແພດການຢາ ໂຮງໝໍຮ່າໂນ້ຍວຽງຈັນ. ໝາຍເລກຕໍ່ມາກໍຄືໝາຍເລກ ML19 ຈາກແຂວງບໍ່ແກ້ວ, ຊື່ນ້ອງເມສາ ພິລະວັນ, ສ່ວນສູງ 168 ຊັງຕີແມັດ, ອາຍຸ 20 ປີ, ສັດສ່ວນ 32 26 35, ເປັນນັກສຶກສາວິທະຍາໄລທ້ອງສະບາ ແຂວງບໍ່ແກ້ວ, ສາຂາການເງິນການທະນາຄານ ປີທີ 3. ໝາຍເລກ ML20 ຕົວແທນຈາກແຂວງຫຼວງນ້ຳທາ, ນຸດຕາ ສີຈັນ, ສ່ວນສູງ 168 ຊັງຕີແມັດ, ອາຍຸ 18 ປີ, ສັດສ່ວນ 33 26 35, ເປັນນັກຮຽນມັດທະຍົມສົມບູນເທດສະບານແຂວງຫຼວງນ້ຳທາ ປີທີ 7. ແລະ ໝາຍເລກຕໍ່ມາກໍຄື ML21 ຈາກແຂວງຜົ້ງສາລີ, ນ້ອງພິມລາດ ໄຊພະວາ, ສ່ວນສູງ 168 ຊັງຕີແມັດ, ອາຍຸ 21 ປີ, ສັດສ່ວນ 35 26 36, ຈົບການສຶກສາທີ່ວິທະຍາໄລສະພາ ສາຂາປະເມີນລາຄາຊັບສິນ ແລະ ທີ່ດິນ ນະຄອນຫຼວງວຽງຈັນ. ໝາຍເລກ ML22 ຕົວແທນຈາກແຂວງຊຽງຂວາງ, ເຢງຮາ, ສ່ວນສູງ 168 ຊັງຕີແມັດ, ອາຍຸ 18 ປີ, ສັດສ່ວນ 35 25 35 ເປັນນັກສຶກສາວິທະຍາໄລວົງຈະເລີນ ແຂວງຊຽງຂວາງ ສາຂາບໍລິຫານທຸລະກິດບັນຊີ ປີທີ 1. ໝາຍເລກຕໍ່ມາ FL23 ຈາກແຂວງສະຫວັນນະເຂດ ນ້ອງດາວມີໄຊ ພະຈັນສິດທິ ສ່ວນສູງ 177 ຊັງຕີແມັດ ອາຍຸ 19 ປີ ສັດສ່ວນ 33 23 36 ເປັນນັກສຶກສາຄະນະວິທະຍາສາດປ່າໄມ້ ພາກວິຊາເສດຖະສາດ ແລະ ເຕັກໂນໂລຊີປຸງແຕ່ງໄມ້ ສາຂາວິຊາປ່າໄມ້ຊຸມຊົນ ແລະ ພັດທະນາຊົນນະບົດ ປີທີ 2. ໝາຍເລກ ML24 ຕົວແທນຈາກແຂວງຫຼວງພະບາງ ເພັດສຸດາ ວັນນະພາ ສ່ວນສູງ 173 ຊັງຕີແມັດ ອາຍຸ 18 ປີ ສັດສ່ວນ 33 26 36 ເປັນນັກສຶກສາສະຖາບັນການເງິນພາກເໜືອ ແຂວງຫຼວງພະບາງ ສາຂາການເງິນການບັນຊີ ປີທີ 1. ຕໍ່ມາກໍຄືໝາຍເລກ FL25 ຈາກແຂວງບໍລິຄຳໄຊ ນາງດວງໃຈ ອິນທະວົງ ສ່ວນສູງ 165 ຊັງຕີແມັດ ອາຍຸ 20 ປີ ສັດສ່ວນ 33 25 34 ນັກສຶກສາວິທະຍາໄລຮອມບິດ ແຂວງບໍລິຄຳໄຊ ສາຂາບໍລິຫານທຸລະກິດ ປີທີ 3. ໝາຍເລກ ML26 ຕົວແທນຈາກແຂວງຫຼວງພະບາງ ມຸກທິດາ ສິລິວົງ ສ່ວນສູງ 170 ຊັງຕີແມັດ ອາຍຸ 18 ປີ ສັດສ່ວນ 33 24 34 ເປັນນັກສຶກສາຢູ່ທີ່ມະຫາວິທະຍາໄລສຸພານຸວົງ ແຂວງຫຼວງພະບາງ ຮຽນຄະນະເສດຖະສາດ ແລະ ການທ່ອງທ່ຽວ ສາຂາການຄ້າລະຫວ່າງປະເທດ ປີ 2. ແລະ ຕໍ່ມາກໍຄືໝາຍເລກ ML27 ຕົວແທນຈາກແຂວງຄຳມ່ວນ ນ້ອງບຸນລອດ ຄອງແພ້ວ ສ່ວນສູງ 168 ຊັງຕີແມັດ ອາຍຸ 21 ປີ ສັດສ່ວນ 33 24 34 ຈົບການສຶກສາຊັ້ນສູງວິທະຍາໄລເຕັກນິກວິຊາຊີບແຂວງຄຳມ່ວນ ສາຂາການບໍລິຫານໂຮງແຮມ ແລະ ທ່ອງທ່ຽວ. ໝາຍເລກ ML28 ຕົວແທນຈາກນະຄອນຫຼວງວຽງຈັນ ໄພມະນີ ລາຊາບັນເທົາ ສ່ວນສູງ 174 ຊັງຕີແມັດ ອາຍຸ 23 ປີ ສັດສ່ວນ 32 25 35 ຈົບການສຶກສາຊັ້ນປະລິນຍາຕີຈາກມະຫາວິທະຍາໄລແຫ່ງຊາດ ຄະນະເສດຖະສາດ ແລະ ບໍລິຫານທຸລະກິດ ສາຂາບໍລິຫານທົ່ວໄປ. ແລະ ຕໍ່ມາກໍຄື ML29 ຈາກແຂວງອັດຕະປື ເຊິ່ງຊື່ນ້ອງນາຕາລີເນາະ ຫຼືວ່ານ້ອງປຸ້ຍ ສ່ວນສູງ 169 ຊັງຕີແມັດ ອາຍຸ 18 ປີ ສັດສ່ວນ 32 25 35 ນັກຮຽນມັດທະຍົມຕອນປາຍປີທີ 7 ໂຮງຮຽນມັດທະຍົມສົມບູນຈັນທາ ແຂວງອັດຕະປື. ໝາຍເລກ ML30 ຕົວແທນຈາກແຂວງວຽງຈັນ ພຸດອະລຸນ ວົງດາລາ ສ່ວນສູງ 167 ຊັງຕີແມັດ ອາຍຸ 18 ປີ ສັດສ່ວນ 30 24 33 ເປັນນັກສຶກສາມະຫາວິທະຍາໄລແຫ່ງຊາດ ຄະນະເສດຖະສາດ ແລະ ການບໍລິຫານທຸລະກິດ ສາຂາການບັນຊີ ປີທີ 2. ແລະ ໝາຍເລກຕໍ່ມານັ້ນກໍຄື ML31 ຕົວແທນຈາກແຂວງສາລະວັນ ນ້ອງສຸລິສາ ແພງສົມບັດ ສ່ວນສູງ 170 ຊັງຕີແມັດ ອາຍຸ 18 ປີ ສັດສ່ວນ 30 2532 ເປັນນັກສຶກສາວິທະຍາໄລຈຳປາສັກ ສາຂານິຕິສາດ ແລະ ລັດຖະສາດ ປີທີ 1. ໝາຍເລກ ML32 ຕົວແທນຈາກແຂວງຫຼວງພະບາງ ບຸນມີ ວົງສາ ສ່ວນສູງ 171 ຊັງຕີແມັດ ອາຍຸ 18 ປີ ສັດສ່ວນ 32 26 35 ນັກສຶກສາມັດທະຍົມສົມບູນສັນຕິພາບ ແຂວງຫຼວງພະບາງ ປີທີ 6. ແລະ ຕໍ່ມາໝາຍເລກ ML33 ຈາກແຂວງຈຳປາສັກ ລັດດາວັນ ຈຸນລະມະນີ ສ່ວນສູງ 170 ຊັງຕີແມັດ ອາຍຸ 19 ປີ ສັດສ່ວນ 32 26 36 ເປັນນັກສຶກສາວິທະຍາໄລການເງິນພາກໃຕ້ ແຂວງຈຳປາສັກ ສາຂາການເງິນການບັນຊີ ປີທີ 3. ໝາຍເລກ ML34 ຕົວແທນຈາກແຂວງອັດຕະປື ພິດສະໄໝ ທອງສະຫວັນ ສ່ວນສູງ 168 ຊັງຕີແມັດ ອາຍຸ 21 ປີ ສັດສ່ວນ 32 26 36 ຈົບການສຶກສາຊັ້ນປະລິນຍາຕີ ມະຫາວິທະຍາໄລແຫ່ງຊາດ ສາຂາບໍລິຫານທຸລະກິດ. ແລະ ຕໍ່ມາກໍຄືໝາຍເລກ ML35 ຕົວແທນຈາກແຂວງສະຫວັນນະເຂດ ນ້ອງສຸດທິດາ ອະນຸສິນ ສ່ວນສູງ 170 ຊັງຕີແມັດ ອາຍຸ 22 ປີ ສັດສ່ວນ 33 25 35 ຈົບການສຶກສາປະລິນຍາຕີ ມະຫາວິທະຍາໄລແຫ່ງຊາດ ຄະນະເສດຖະສາດ ແລະ ບໍລິຫານທຸລະກິດ ສາຂາການຄ້າ. ໝາຍເລກ ML36 ຕົວແທນຈາກນະຄອນຫຼວງວຽງຈັນ ໄພທິດາ ໂພທິສານ ສ່ວນສູງ 175 ຊັງຕີແມັດ ອາຍຸ 24 ປີ ສັດສ່ວນ 36 26 36 ຈົບການສຶກສາຊັ້ນປະລິນຍາຕີຈາກມະຫາວິທະຍາໄລແຫ່ງຊາດ ຄະນະອັກສອນສາດ ພາສາຈີນ. ໝາຍເລກຕໍ່ມາກໍຄື ML37 ຕົວແທນຈາກແຂວງຫົວພັນ ນາງ ຕອງມະນີ ພິມພະວົງ ສ່ວນສູງ 165 ຊັງຕີແມັດ ອາຍຸ 22 ປີ ສັດສ່ວນ 32 26 35 ເປັນນັກສຶກສາສະຖາບັນການທະນາຄານ ສາຂາການເງິນການບັນຊີ ປີທີ 3 ນະຄອນຫຼວງວຽງຈັນ. ໝາຍເລກ ML38 ຕົວແທນຈາກແຂວງຈຳປາສັກ ແກ້ວມຸກດາ ພິມພັກດີ ສ່ວນສູງ 172 ຊັງຕີແມັດ ອາຍຸ 20 ປີ ສັດສ່ວນ 30 25 34 ນັກສຶກສາມະຫາວິທະຍາໄລຈຳປາສັກ ຄະນະເສດຖະສາດ ແລະ ການຄຸ້ມຄອງ ປີທີ 3. ຕໍ່ມານັ້ນກໍຄືໝາຍເລກ ML39 ຈາກນະຄອນຫຼວງວຽງຈັນ ນ້ອງເມທິນີ ຫຼວງປະເສີດ ສ່ວນສູງ 170 ຊັງຕີແມັດ ອາຍຸ 18 ປີ ສັດສ່ວນ 31 26 35 ເປັນນັກຮຽນມັດທະຍົມສົມບູນລຽວໂຕ້ ປີທີ 7. ໝາຍເລກ ML40 ຕົວແທນຈາກແຂວງສະຫວັນນະເຂດ ມະນິດາ ແໜ້ນຫ່ວງມາລາ ສ່ວນສູງ 170 ຊັງຕີແມັດ ອາຍຸ 23 ປີ ແລະ ສັດສ່ວນ 32 25 34 ຈົບຈາກມະຫາວິທະຍາໄລສະຫວັນນະເຂດ ສາຂາການໂຮງແຮມ ລະດັບປະລິນຍາຕີ. 40 ນ້ອງນາງສາວທີ່ເຂົ້າຮອບ 40 ຄົນສຸດທ້າຍ ໃຫ້ກັບບັນດາທ່ານນັ້ນໄດ້ຮັບຊົມຄວາມງາມຂອງແຕ່ລະນ້ອງທັງ 18 ແຂວງ. ຂໍສຽງຕົບມືດັງໆໃຫ້ກັບບັນດານ້ອງນາງສາວອີກຄັ້ງໜຶ່ງ. ເຈົ້າ ແລະ ຊຸດງາມໆເນາະ ຈາກບັນດານ້ອງນາງສາວທີ່ໄດ້ສວມໃສ່ເນາະ. ຖືວ່ານີ້ກໍແມ່ນບັນດານ້ອງນາງສາວທັງ 40 ນ້ອງທີ່ວ່າໄດ້ຜ່ານການຈັດກິດຈະກຳຢູ່ທົ່ວທຸກແຂວງເລີຍ ທີ່ວ່າຄັດເອົານ້ອງໆກັບມາຢູ່ທີ່ນີ້ເນາະ 40 ຄົນສຸດທ້າຍ. ຂໍສຽງຕົບມືດັງໆອີກຄັ້ງໜຶ່ງ. ເຊິ່ງເພິ່ນກໍມີກອງເຊຍມາເຊຍນ້ອງໆນຳເນາະ. ແລະ ໃນຕອນນີ້ຂໍຂອບໃຈເນາະ ຊຸດທັງ 40 ນາງສາວໄດ້ສວມໃສ່ ນັ້ນກໍຄືຈາກແຕ່ງໄໝຝ້າຍນັ້ນເອງເນາະ. ແລະ ຕອນນີ້ເຮົາມີວິທະຍາພິເສດໃຫ້ກັບທຸກທ່ານໄດ້ຕິດຕາມຮັບຊົມເນາະ ເຊິ່ງວ່າເປັນວິທະຍາທີ່ຖ່າຍທຳຢູ່ທີ່ທາງດ້ານຮ້ານອະມະລິນໄໝລາວ ເຊິ່ງວ່າຈະເປັນແນວໃດນັ້ນເນາະ ຂໍເຊີນທ່ານຕິດຕາມຮັບຊົມໄດ້ເລີຍ.